າຍດີ, ມື້ນີ້ຂ້າພະເຈົ້າ ໄພລະຄອນ ບຸນວິຊຽນ ຊິມາຣີວິວຖົງມືຜູ້ຮັກສາປະຕູ ໃນແບຣນຂອງຂ້າພະເຈົ້າເອງ ກໍຄືແບຣນໄອ. ຕົວນີ້ຈະເປັນລຸ້ນໃໝ່ເລີຍ ເປັນລຸ້ນຈຳປາ ເຊິ່ງລຸ້ນນີ້ຈະເຮັດອອກມາສອງສີ ຄືສີແດງກັບສີຂຽວ. ດຽວຂ້າພະເຈົ້າຊິມາເວົ້າໂຕສີແດງ. ຖົງມືໂຕນີ້ຂ້າພະເຈົ້າໄດ້ອອກແບບ ແລະ ດີໄຊໃຫ້ມັນມີຄວາມແຕກຕ່າງໃນລຸ້ນເກົ່າ ກໍຄືມັນຈະມີຟິງເກີເຊຟ. ຟິງເກີເຊຟໂຕນີ້ມັນຈະເປັນແບບອ່ອນ ເໝາະສຳລັບພວກທີ່ສອງໃຈ ລຶ້ງຟິງເກີເຊຟກັບບໍ່ລຶ້ງ. ໂຕນີ້ມັນຈະເໝາະສົມທັງສອງແບບເລີຍ. ສ່ວນທາງຫຼັງມືມັນຈະມີຊື່ລຸ້ນ ແລ້ວກະຊື່ແບຣນ ແລ້ວກະຈະມີໂຊນສົກເປັນຢາງໄວ້ສົກບານ ແລ້ວກະຈະມີຮອຍຕັດ ເພື່ອເວລາເຮົາກຳມືງ່າຍ ແລ້ວກະມີຊ່ອງລະບາຍອາກາດ ມີສອງຈຸດ. ສ່ວນໂຟມຈະເປັນໂຟມຄອນແທັກຄືເກົ່າ. ໂດຍສ່ວນໂຕຂ້າພະເຈົ້າມັກໂຟມໂຕນີ້ ເພາະວ່າມັນຈະມີຄວາມທົນ ແລ້ວກະຄວາມໜຽວ. ສ່ວນການຕັດຫຍິບຈະຕັດຫຍິບແບບສອງແບບ ຄືໂຕໜຶ່ງຈະເປັນແບບເຊມິໂລສອງນິ້ວ ນິ້ວຊີ້ກັບນິ້ວກ້ອຍ ແລ້ວກະສອງນິ້ວທາງກາງຈະເປັນແບບຫຍິບນິ້ວແບນ ຫຼືວ່າແຟດຟາມຫັ້ນແຫຼະ. ແລ້ວກະສາຍຮັດຈະເປັນຢາງຮອບດຽວ ແລ້ວກະໂຕນີ້ຈະມີສາຍຮັດໂຕນີ້ມັນຈະນ້ອຍກວ່າໂຕເກົ່າໜ້ອຍໜຶ່ງ ແລ້ວກະຈະມີບ່ອນໄວ້ປັກຊື່. ດຽວຂ້າພະເຈົ້າຈະລອງໃສ່ໃຫ້ເບິ່ງ. ຂ້າພະເຈົ້າໃສ່ເບີ 9 ພໍດີເລີຍ. ຄືໃຜທີ່ໃສ່ເບີ 9 ກະບໍ່ຕ້ອງຫ່ວງວ່າມັນຊິຄັບ. ໂຕນີ້ຈະພໍດີເລີຍ ທັງນິ້ວ ແລ້ວກະຄວາມກະຊັບພໍດີເປະ. ສ່ວນໂຊນສົກນີ້ກະເປັນຢາງ ມັນຈະມີປຸ່ມເປັນຢາງ ມັນຈະກັນໄດ້ຫຼາຍເຕີບ ກັນຂໍ້ມືເຮົາໄດ້ຫຼາຍເຕີບ. ກະສ່ວນເລື່ອງລາຄາ ຂ້າພະເຈົ້າຂາຍຢູ່ປະມານ 500,000 ກີບ. ຫຼາຍຄົນອາດຈະວ່າແພງ, ສຳລັບຂ້າພະເຈົ້າແລ້ວຖືວ່າບໍ່ໄດ້ແພງ ຖ້າທຽບໃສ່ກັບແບຣນຂອງຕ່າງປະເທດ ເພາະວ່າຄຸນນະພາບສ່ຳໆກັນກັບຂອງປະເທດອື່ນ. ຄືໂຟມໂຕນີ້ກະເປັນທີ່ນິຍົມຫຼາຍທົ່ວໂລກ ໂດຍສະເພາະໃຜທີ່ມັກໃຊ້ແບຣນຂອງ APD ຫັ້ນ ໂຕນີ້ອັນດຽວກັນເລີຍ. ໃຜທີ່ຍັງບໍ່ມີຖົງມື ເລັງໆຖົງມືຢູ່ ກະລອງມາສຳຜັດເບິ່ງຢູ່ທີ່ບ້ານຂ້າພະເຈົ້າ ຢູ່ໜ້າໂຮງຮຽນຕານມີໄຊ ຫຼືວ່າຈະຕິດຕໍ່ທາງເບີໂທລະສັບ 020 9944 7008. ກໍລອງມາສຳຜັດນຳກັນເບິ່ງວ່າມັນຊິເປັນຈັ່ງໃດ ເພາະຂ້າພະເຈົ້າກໍຕັ້ງໃຈເຮັດມາ ເພື່ອໃຫ້ຄົນລາວໄດ້ໃຊ້ຂອງຄົນລາວເອງ. ເຈົ້າ ຂໍຂອບໃຈ.